ບາຍດີ ສະຫວັດດີຈ້າພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕ້ອມບ່າວລາວເນາະ. ມື້ນີ້ ເອົາແມ່ສະບາຍດີກ່ອນ. ສະບາຍດີ. ມື້ນີ້ປ້າໝີປ້າຕັກມາເປີດຄລິບໃຫ້ພີ່ນ້ອງ ຄລິບແທນເນາະ ເພາະວ່ານ້ອງຊາຍ ນ້ອງເຂີຍແຫຼະ ເພິ່ນຊື້ເຫັດມາໃຫ້ແກງພີ່ນ້ອງ. ນີ້ເຫັດລະໂງກເນາະ ປ້າຕັກເນາະ. ແມ່ນ ເຫັດລະໂງກ. ປ້າເອົາເທອອກໃຫ້ເພິ່ນເບິ່ງດູ. ຫຼາຍເນາະ ຫຼາຍ. ໂລເທົ່າໃດນີ້ເພິ່ນຊື້? 250,000. 250,000 ຫຼາຍໂພດ. ແພງແທ້. ມັນຍັງແພງ ມັນຫາກໍອອກໃໝ່. ມັນຍັງແພງເນາະ. ໃນເຊໂນກໍຄວາມມາແພງ. ເພິ່ນສັ່ງມື້ເຊົ້ານີ້ ເຂົາເລີຍມາສົ່ງໃຫ້. ໂອ້ ຂະໜາດແມ່ກໍຍັງຕົກໃຈ ພີ່ນ້ອງ. ຕົກໃຈເດ້ແມ່ ແມ່ບໍ່ກິນນະ. ຫຼາຍຈັກໜ້ອຍກ່ອນແມ່ຈຶ່ງກິນ. ໂຕໃຫຍ່ ບານເລີຍເນາະ. ບານແລ້ວ. ຄວາມອອກເນາະ ໃນທົ່ງນາມັນອອກກໍພໍດີ. ເປັນໄຂ່ນະເນາະ ພໍດີແຊບ. ມື້ນີ້ເຮົາຊິແກງແຊບໆເລີຍພີ່ນ້ອງ ກິນແຮກປີເລີຍ. ເອົາເກືອຫົກໃສ່ນ້ຳກໍຈະເອົາລົງຂວາໄວ້ທີດຽວ. ໃຫ້ແຊ່ເກືອເນາະ. ຕອນນີ້ເຮົາກະເຫຼົາລຽບຮ້ອຍແລ້ວພີ່ນ້ອງ. ເຫັດ ປ້າ ເຫັດເປັນກອງເລີຍເນາະ ປ້າຕັກກໍໄດ້. ໂອ້ ພີ່ນ້ອງ ເຫັດເນາະ ໃຫຍ່ໆເລີຍນີ້. ຕອນນີ້ແມ່ເພິ່ນກະລົງມານັ່ງຫຼິ້ນນຳກັນພີ່ນ້ອງເອີຍ. ຈັ່ງໃດນີ້ປ້າຕຸກ ໄດ້ກິນຢູ່ບໍ່ແກງເຫັດນະ? ຊິເມືອແລ້ວ ກິນເຂົ້າເພິ່ນຫາກັນແລ້ວ ດຽວນີ້ໂລດຊິແກງເຫັດອີກແລ້ວ. ໝາກມ່ວງ ກິນໝາກມ່ວງ. ຊິບໍ່ໄດ້ກິນແກງເຫັດນຳແລ້ວ ເພິ່ນຊິກັບປະແລ້ວ. ຊິເມືອແລ້ວ. ສະບາຍດີນະ. ສະບາຍດີນະ. ສະບາຍດີ. ສະບາຍດີ ອາຢູໂລ ຈັກໜ້ອຍອາຢູໂລຖາມ ຄືບໍ່ເຫັນເຮົາ. ສະບາຍດີນະ. ເພິ່ນຊິຖາມໝູ່ແລ້ວ ຄືບໍ່ເຫັນເຮົາແມ່? ເຮົາຄືບໍ່ເຫັນເຮົາເລີຍ. ເປີດເບິ່ງແລ້ວ ຊ່ອງລະນາວລະ. ເຫັດລະໂງກບັກຫຼາຍໆ ພີ່ນ້ອງເອີຍ ເພິ່ນພັດຊິກັບປະແລ້ວ ບໍ່ໄດ້ກິນນຳກັນ. ໂລເທົ່າໃດເກາະ? ກິນເຂົ້າຕອນແລງກັບຍາມເຢັນ. ໂລ 250,000 ເພິ່ນສັ່ງໝູ່ເພິ່ນມາເນາະ. ກັບຍາມເຢັນ. ຢູ່ນີ້ເຂົາ ຍັງແພງຢູ່ເນາະ ເອີຍຕຸກ ເອົາອອກໃໝ່. ມັນອອກໃໝ່ ຂ້ອຍຍັງບໍ່ໄດ້ກິນ ບໍ່ມີໄດ໋ຢູ່ຕະຫຼາດ ຍັງບໍ່ທັນຂາຍຊ້ຳ. ຄັນເຫັດຫຍັງອອກກໍເພິ່ນຂາຍກ່ອນໝູ່ໂລດ ສາວເຕຍນີ້. ລາວໄປຊື້ມາ ລາວໄປຊື້ ຮັບຊື້ມາເນາະ. ມີຂອງໄວ້ກໍເທົ່າເທດ. ໄປຕະຫຼາດບ້ານດ່ານແມ່ ແມ່ກໍຊິເມືອປະແຫຼະພີ່ນ້ອງ ແມ່ຍ່າຊິເມືອປະ ປ້າກໍຊິເມືອ ຊິເມືອແລ້ວເດີ. ມາໄວເມືອໄວ ມາມື້ວານນີ້ ມື້ນີ້ເມືອແລ້ວພີ່ນ້ອງ. ບໍ່ເມືອແນວໃດ ຂ້ອຍຍັງໃສ່ຊຸດເກົ່າຢູ່ເລີຍ. ໂອ້ ຈັ່ງຊິມາເມືອໄວ ບໍ່ໄດ້ເອົາເຄື່ອງມາເນາະພີ່ນ້ອງເນາະ. ຂ້ອຍຍັງໃສ່ຊຸດເກົ່າຢູ່ເລີຍ ໄດ້ເຫັດ. ສະບາຍດີ. ບໍ່ຕ້ອງຊື້ເຫັດໃຫ້. ເອົາ ຢູໂລ ໃຫ້ເບິ່ງຢູໂລ. ໄວ້ຊື້ ຈັ່ງໃດບັດຄືບໍ່ເຫັນເຮົາ ເພາະວ່າ ໄວ້ຊື້ເຫັດລະໂງກມາສູ່ແກງ. ໂອ້ຍ ເຮົາຈະກິນເຂົ້າ. ຊື້ເຫັດລະໂງກມາສູ່ແກງແລ້ວຈັ່ງເມືອວ່າ ບໍ່ແກງຊ້ຳພີ່ນ້ອງ ເມືອ. ຫາກັນກິນເຂົ້າແລ້ວ ບັດຊິໃຫ້ແກງເຫັດລະໂງກອີກແລ້ວ. ໄດ້ຫຍັງ ລູກ? ເມືອກ່ອນ ສະບາຍດີເບິ່ງ ສະບາຍດີປ້າລຸງເບິ່ງ. ສະບາຍດີປ້າລຸງກ່ອນລູກ. ສະບາຍດີລູກ ສະບາຍດີເດີຊະ ປ້າລຸງສະບາຍດີ ຄັນຢູ່ເມືອ ສະບາຍດີ ຫັ້ນເດ ເມືອ. ໄປ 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 ເດີນທາງປອດໄພ. ບອກຫຼານແລ້ວບໍ່? ເມືອແລ້ວເດີ ອອໂຕ້ ຢ່າໄຫ້ເດີ. ມື້ໃໝ່ຊິມາຈອບໃໝ່ອີກ. ບອກຫຼານເມືອກ່ອນເດີລູກ ບັກງ່າຍຢ່າໄຫ້ເດີ ເດີ ເປັນຄົນຮູ້ຂອງພໍ່ຕ້ອມກັບແມ່ສຸກເດີລູກເດີ. ໂອ້ຍ ຂອບໃຈປ້າຕຸກຫຼາຍໆເດີ. ປ້າຕຸກເມືອແລ້ວແກະອອກໂລດມັນ. ຢ່າໄຫ້ ຢ່າດື້ ເຂົາຊິຕີ. ເບິ່ງແຂ້ງຂາເພິ່ນ. ເມືອກ່ອນ ເມືອກ່ອນ ເມືອກ່ອນເດີນະ ຢ່າກິນເພິ່ນຕີ ຢ້ານລູກຕີ. ກະລຳແລ້ວບາດນີ້ ກະລຳ. ແມ່ເຖົ້າລາວເວົ້າກິນຫຍັງກໍບໍ່ກິນ ອົດເອົາ. ບາຍບາຍ ໄປ. ອັນນີ້ກໍເອົາໃສ່ນີ້ກໍຈະ ໃສ່ໃຫ້ຖືກເບື້ອງ. ໃສ່ ໃສ່ ເອົາໃສ່ນຳກັນ ມັນສີ ໂອ້ຍ ເປັນຫຍັງເມືອກໍລ້າງອອກ ມັນລ້າງ ອອກ ຕິດ ໂອ້ຍ ບໍ່ລ້າງອອກໄດ້ ຊິອອກ ງານໃສ່ນ້ຳ. ຍ່າມາແລ້ວ ເມືອແລ້ວ ມາມື້ດຽວ. ໄປໆ ເດີນທາງປອດໄພ. ອອໂຕ້ກໍມາສົ່ງຍ່າ. ຍ່າກໍເມືອປະແລ້ວພີ່ນ້ອງ ມາໄວເມືອໄວ ມານອນຢາມຄືນໜຶ່ງພີ່ນ້ອງເນາະ ແລ້ວກໍເມືອ ເພາະວ່າເພິ່ນມີວຽກແດ່ພີ່ນ້ອງເນາະ ເພິ່ນພາຢູໂຣໄປເປົ່າວັນສິນ ເພິ່ນເລີຍເມືອ. ອອໂຕ້ກໍເລີ່ມແນມເຫັນແລ້ວພີ່ນ້ອງ ເບິ່ງບໍ່ຕ້ອງ ອອໂຕ້ ອອໂຕ້ເອີຍ ນະລູກ ຫຶ ຫຶ ນະລູກ ຮະ ນະລູກ ໂອ້ຍລູກ ໂອ້ຍ ໂອ້ຍລູກຫຼານ ໜ້າຄືພໍ່ເລີຍ. ໂອ້ຍ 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 ນະ ນະ ຢ່າຍ່ຽວໃສ່ພໍ່ເດີລູກເດີ ອອໂຕ້ເດີ ຍ່ຽວໃສ່ພໍ່ເດີ. ແພງເດ້ພີ່ນ້ອງເອີຍ ປີ້ນເດີ. ຕະກີ້ເຫັນເຂົາເຈົ້າແພງລູກ ເຂົ້າໃຈບໍ່ ເຂົາເຈົ້າແພງລູກແນວໃດ? ຮະ? ບໍ່ເຂົ້າໃຈເຂົາ ກໍແພງລູກເຂົາ ພໍມີລູກເອງກໍແພງລູກ. ລູກເອີຍ ສະບາຍດີປ້າລຸງ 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 ສະບາຍດີປ້າລຸງ. ແອບດີ້ນນະ ພີ່ນ້ອງກໍແອບດີ້ນນະ ແອບດີ້ນນະ. ນົມກໍອີ່ມແລ້ວ ອຶກໍອຶແລ້ວ ມີແຕ່ຢາກນອນບໍ່ບາດນີ້? ຢາກນອນແລ້ວ ກິນນົມກິນຫຍັງອີ່ມ. ນອນຕື່ນຮອບນີ້ຈັ່ງໃຫ້ພໍ່ເພິ່ນອາບນ້ຳໃຫ້. ສະຫົວຫັ້ນ ທີ່ຫົວເດີ. ໄຂ້ ຄ່ອຍໆສະໄປ ແລ້ວມັນກໍຫຼຸດໄປເທື່ອລະໜ້ອຍ. ເກົາເອົາໃຫ້ເດີ. ເຂົາບໍ່ໄດ້ເກົາແຮງເດີ. ເກົາບໍ່? ປ້ານາງມາໃຫ້ປ້ານາງເກົາໃຫ້ເດີ. ບໍ່ໄດ້ໂທຫານ້ອງນິວເລີຍພີ່ນ້ອງ. ໂອ້ເນາະ ບໍ່ໄດ້ໂທຫຼິ້ນເນາະ. ບໍ່ເບິ່ງລອງໂທເບິ່ງກ່ອນເດີ. ລອງໂທຫາ ຫານ້ອງນິວເບິ່ງ. ຍ່າມາເພິ່ນໃຫ້ຫອມ ຍ່າເມືອເຮົາກໍ ໂອ້ ເງາະລູກອະ ຮ້ອນພີ່ນ້ອງເອີຍ ຈັກຊິຫອມແຕ່ອີ່ຕົນລູກ. ເດືອນໜຶ່ງອາດຊິບໍ່ຫອມກໍໄດ້ລະ. ຕອນເກີດມາຕະບິດເຮົາກໍບໍ່ໄດ້ຫອມ ເຮົາກໍເຜີຍເລີຍນະລູກເນາະ. ແຂງແຮງຢູ່ແລ້ວລູກຫຼານ. ເກີດມາກໍໄມ່ໄດ້ເຂົ້າເຕົາອົບເລີຍ ລູກແຂງແຮງ ປວດອະໄລກໍແຂງແຮງໄປໝົດ. ຄົນຮູ້ເດ້ພີ່ນ້ອງເນາະ ນ້ອງອອໂຕ້ວ່າ ຕອນແມ່ເພິ່ນທ້ອງ ເພິ່ນກໍບໍ່ໄດ້ແພ້ທ້ອງ ບໍ່ໄດ້ຫຍັງພີ່ນ້ອງເນາະ. ກໍ ຄ້ຳຄູນເນາະ. ຄ້ຳຄູນ ບໍ່ໄດ້ແພ້ທ້ອງ ບໍ່ໄດ້ເມື່ອຍ ເດີນທາງໄປໃສມາໃສຄົນດຽວກໍໄດ້. ໄປໃສຄົນດຽວກໍໄດ້ພີ່ນ້ອງ. ໄປໄທເທື່ອເທື່ອ ໄປຄົນດຽວ ເວົ້າຕ້ອມຮ້າຍຕະຫຼອດ. ສາວສຸກວ່າຊິເປັນຫຍັງ ຊິວໆ ບໍ່ໄດ້ແພ້ທ້ອງ ບໍ່ໄດ້ວິນວຽນ. ນ້ຳຍັງບໍ່ໄດ້ອາບ. ໄປອາບນ້ຳນອນຈັກໂມງລະ? ເບິ່ງລູກແຫງນຄໍ ອຸ້ມດີໆ. ຢາກເບິ່ງຫັ້ນເບິ່ງນີ້ແລ້ວ ເລີ່ມເຫັນແບບແສງໄຟແສງຫຍັງແລ້ວ. ຄໍແຂງແລ້ວ ຄໍແຂງແລ້ວ ແຫງນພຸ້ນແຫງນພີ້. ເອີຍ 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 ອ້າວ ນອນຂານີ້ຫຼາຍ ໜ້າບ້ຽວ. ໜ້າບ້ຽວແລ້ວ ຫຼາຍ. ນອນໄປຂ້າງຊ້າຍບາດນີ້. ໜ້າສ່ຳໜ້າຜູ້ຍິງລູກ. ພີ່ນ້ອງ FC ວ່າໜ້າຄືໃຜ? ເມັ້ນບອກແດ່ເດີ. ຄືບ່າວຕ້ອມບໍ່? ຄືສາວສຸກ? ບັດໃຫຍ່ຄືພໍ່. ເອົາແລ້ວ. ຕອນນ້ອຍຍົວກິນນົມແມ່ກ່ອນລູກເອີຍ ເນາະ. ຍົວກິນນົມແມ່ກ່ອນ. ຈະຈັບຄໍໄວ້. ຍ່າກໍມາອຸ້ມໜ້ອຍໜຶ່ງ ອຸ້ມແລ້ວກໍກັບເນາະ. ແນວໃດລູກຫຼານ ຮະ ແນວໃດ ແນວໃດ ຮະ ໂອ້ຍ ແນວໃດ ມາແລ້ວຫຍອກເຫັນກໍຫົວແລ້ວ ຕອນນີ້ຍັງບໍ່ເຫັນ ຕອນນີ້ຍັງໄມ່ເຫັນ ເຫັນແຕ່ແສງໄຟ ແສງແຈ້ງສະຫວ່າງ ຍັງໄມ່ເຫັນ. ລູກຢາກນອນບໍ່? ລູກຊິນອນບໍ່? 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 ຫຶ? ບໍ່ໄດ້ໄປໃສພີ່ນ້ອງເອີຍ ຢູ່ກັບລູກຄືເກົ່າ. ເດືອນປາຍແລ້ວ ໄດ້ເດືອນປາຍແລ້ວ. ມື້ອື່ນເພິ່ນຊິເມືອຄ້າຍ ມື້ອື່ນກໍຊິເຂົ້າເມືອຄ້າຍກ່ອນ ເຂົ້າເມືອຄ້າຍແຕ່ເຊົ້າ ມາປະລູກຊາຍກ່ອນເນາະ ເນາະ. ໂອ້ຍ ເອີ ເອີ ວ້າຍ ວ້າຍ ຍ່າເພິ່ນວ່າຊິມາໃໝ່ພີ່ນ້ອງເນາະ ເພິ່ນເມືອກ່ອນ ແລ້ວຊິມາໃໝ່. ບໍ່ມາກໍຊິໄປຮັບເອົາບາດແລ້ວ ໄປຮັບເອົາຍ່າມາລ້ຽງຫຼານຊ່ອຍ. ເອົາຍ່າມານອກລົດຕູ້ເນາະ. ມື້ຍ່າມາແລ້ວຄືບໍ່ໄຫ້ ບໍ່ໄຫ້ໃຫ້ຍ່າ ເນາະ. ຍ່າເມືອໄຫ້ ໄຫ້ບໍ່ເມີນຫູເມີນຕາ. ເອີ ໂດຍ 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 ລູກຍ່ຽວເລີຍ ຮະ ຍ່ຽວເລີຍ ຍ່ຽວເລີຍ ຫຳປຽກເລີຍ ຫຳປຽກເລີຍ. ອ້າວ ຍ່ຽວບໍ່? ໂດຍ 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 ອາລົມເສຍແລ້ວ ອາລົມເສຍແລ້ວ. ປະມານນີ້ເລີຍເນາະ ພີ່ນ້ອງ ຄລິບນີ້ກະ ຈັ່ງໃດກໍຝາກພໍ່ແມ່ພີ່ນ້ອງກົດໄລກົດແຊ ຕິດຕາມເພື່ອເປັນກຳລັງໃຈໃຫ້ບ່າວຕ້ອມຄລິບຕໍ່ໄປເນາະ ພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ບາຍພີ່ນ້ອງ.